ຂ້າພະເຈົ້າຊື່ ທົງ ບຸນສົງ ສາຂາຄູນະສາດ ປີ 4. ມື້ນີ້ຈະມາແກ້ບົດຫັດ 4 ພາກແສງ ການພາກຂອງແສງເນາະ. ເຊິ່ງບົດຫັດມີຢູ່ສີ່ຂໍ້ດ້ວຍກັນ, ຂໍ້ທີ 30, 31, 32, 33. ເຊິ່ງມື້ນີ້ເຮົາຈະມາແກ້ຂໍ້ທີ 30 ກ່ອນ, ເປັນຈັ່ງໃດເຮົາມາເບິ່ງນຳກັນເນາະ. ຂໍ້ທີ 30 ເພິ່ນຮູ້ S1 ເທົ່າກັບ 18 ຊັງຕີ, S2 ເທົ່າກັບ 6 ຊັງຕີ ແລະ N1 ເທົ່າກັບ 3 ສ່ວນ 2, S3 ເທົ່າກັບ 4 ສ່ວນ 3, N3 ເທົ່າກັບ 1. ໃຫ້ຊອກຫາ S ລົບດ້ວຍ S ຂີດເທົ່າກັບເທົ່າໃດເນາະ. ຈາກຮູບແຕ້ມນີ້ ເຮົາຈະໄດ້ຄວາມເລິກຂອງນ້ຳ S ເທົ່າກັບ S1 ບວກ S2 ສະແດງວ່າເອົາ S1 ບວກ S2 ເອົາແກ້ວບວກກັບນ້ຳ ມັນຈະໄດ້ຄວາມເລິກຂອງນ້ຳເທົ່າກັບ 24 ຊັງຕີເນາະ. ເຮົາມາຊອກຫາ S1 ຂີດ ຈາກໂດຍຮອບແກ້ວຫາໂດຍຮອບນ້ຳນີ້ ຄືຈາກ S1 ຫາ S2 ນີ້ ຈາກສູດ S1 ຂີດ ສ່ວນ S1 ເທົ່າກັບ N2 ສ່ວນ N1 ເຮົາຈະໄດ້ຄ່າຂອງ S1 ຂີດເທົ່າກັບ S1 ຄູນໃຫ້ N2 ສ່ວນ N1 ແທນຄ່າໃສ່ເນາະ, ຄຳນວນໄປຈະໄດ້ເທົ່າກັບ 16 ຊັງຕີ. ສະແດງວ່າເຮົາຈະໄດ້ S1 ຂີດເທົ່າກັບ 16 ຊັງຕີ, ຈະເຫັນວັດຖຸເຫຼັກຂີ້ຝຸ່ນນີ້ຕື້ນຂຶ້ນມາ 16 ຊັງຕີ ຕື້ນ ສະແດງວ່າມີທັງໝົດຈາກນີ້ຫານີ້ແມ່ນ 18 ຈະເຫັນເຫຼັກຂີ້ຝຸ່ນຂຶ້ນຕື້ນຂຶ້ນມາ 2 ຊັງຕີ ສະແດງວ່າ ຕື້ນຂຶ້ນມາ 16 ຊັງຕີເນາະ. ເຮົາຈະມາຕໍ່ຈາກແວດລ້ອມນ້ຳຫາອາກາດ, ສະແດງວ່າເຮົາຈະຊອກຫາແວດລ້ອມຂອງ N2 ຫາ N3 ຄືຈາກແວດລ້ອມນ້ຳຫາແວດລ້ອມອາກາດ. ຈາກສູດ S2 ຂີດ ສ່ວນ S2 ເທົ່າກັບ S3 ສ່ວນ S2 ຈະໄດ້ S2 ຂີດເທົ່າກັບ S2 ຄູນໃຫ້ N3 ສ່ວນ S2 ແທນຄ່າໄດ້ 6 ຄູນ 1 ສ່ວນ 3 ສ່ວນ 4 ເທົ່າກັບ 4.5 ຊັງຕີເນາະ. ເຮົາຈະໄດ້ຄ່າຂອງ S2 ຂີດເທົ່າກັບ 4.5 ຊັງຕີ. ໄລຍະເບິ່ງເຫັນຂອງວັດຖຸເລິກລົງໄປແມ່ນ ເຮົາຈະໄດ້ຈາກນີ້ມາຫານີ້ ແມ່ນເຮົາຈະໄດ້ S ຂີດເທົ່າກັບ S1 ຂີດບວກໃຫ້ S2 ຂີດ ຈະໄດ້ 16 ເທົ່າກັບ 16 ບວກ 4.5 ເທົ່າກັບ 20.5 ຊັງຕີ. ສະແດງວ່າໄລຍະເບິ່ງເຫັນຂອງວັດຖຸເລິກລົງໄປແມ່ນເທົ່າກັບ 20.5 ຊັງຕີແມັດ. ດັ່ງນັ້ນເຮົາຈະໄດ້ເຫັນວັດຖຸຕື້ນຂຶ້ນກວ່າເກົ່າແມ່ນ S ລົບໃຫ້ S ຂີດ. ເຮົາຈະໄດ້ S ລົບ S ຂີດເທົ່າກັບ 24 ລົບໃຫ້ 20.5 ເທົ່າກັບ 3.5. ສະແດງວ່າເຮົາຈະເຫັນວັດຖຸຕື້ນຂຶ້ນມາແມ່ນ 3.5 ຊັງຕີເນາະ. ສຳລັບຂໍ້ທີ 30 ໝົດພຽງເທົ່ານີ້. ຂໍຂອບໃຈ.